ສະບາຍດີທຸກຄົນ, ມື້ນີ້ຊິພາໄປຫາໜໍ່ໄມ້ ໄປຫາໜໍ່ໄມ້ ໜໍ່ໄມ້ໄລ່ ຢູ່ແຄມນາເຮົາເອງ. ແດດກໍຮ້ອນແຮງອີ່ຫຼີມື້ນີ້. ໄປຮອດກໍໜໍ່ໄມ້ຊິຖ່າຍໃຫ້ເຫັນອີກເດີ. ເອົາ ບັດນີ້ກໍຮອດທາງລົງຫາໜໍ່ໄມ້ແລ້ວເນາະ. ທາງລົງນີ້ກໍຍາກອີ່ຫຼີ ມີໜາມໝາກຈັບໝຸ່ນເອົາ ແຄມນາເຮົາເອງເນາະ. ນີ້ລົງກໍຍາກອີ່ຫຼີ ຈັກຖືຜ້າມາລຸງຕຸງຕິງ ບໍ່ຈັກຜ້າ ບໍ່ຈັກກະຄຸ. ນີ້ເຮົາມາຮອດກໍໜໍ່ໄມ້ແລ້ວ ກໍໜໍ່ໄມ້ເຫັນບໍ່ຈັກແໜງແດ່ ໜໍ່ແດ່ ຕົ້ນໄມ້ກໍສູງແດ່ແລ້ວ ບໍ່ມີຄົນມາຫາ. ນີ້ ໂອ້ຍ ພໍດີແກງມື້ແລງນີ້ ແກງມື້ແລງແດ່ ຕົ້ມແດ່ ຕົ້ມຈ້ຳແຈ່ວປາແດກ ແກງໃສ່ປາດຸກ ໃສ່ກະດູກໝູ ກະດູກງົວ ແຊບສຸດພຸ້ນ. ສຽງຫັກນີ້ດັງເປາະເປາະເປາະໄດ໋ທຸກຄົນເອີຍ. ວິຖີຊາວບ້ານເຮົາ ວິຖີຊາວໄຮ່ຊາວນາເຮົາ ເຊົ້າຄ່ຳຍາມແລງມາເກັບຜັກຫັກໜໍ່ໄມ້ ເພື່ອເປັນອາຫານເນາະ ໃນຄອບໃນຄົວ. ຖືວ່າຍັງອຸດົມສົມບູນທາງດ້ານທຳມະຊາດ ຍັງມີບ່ອນໃຫ້ເຮົາເກັບຜັກເກັບຫຍ້າ ເກັບຜັກຫັກໜໍ່ໄມ້. ອີກຢ່າງຂ້ອຍກໍມັກແບບນີ້ ແບບມັກຫາກິນຫາຫຍັງແດ່ ມັກໄປເຂົ້າປ່າເຂົ້າດົງ ໄປເກັບຜັກຫັກໜໍ່ໄມ້ ໄປສ່ອນປູສ່ອນປາ ໃສ່ເບັດໃສ່ມອງ ພໍໄດ້ກິນໄດ້ຢາກ ພໍລົດການໃຊ້ຈ່າຍ ພໍບໍ່ໄດ້ຊື້. ຄັນຊື້ກໍຊື້ສິ່ງທີ່ຈຳເປັນ ສິ່ງທີ່ເຮົາເຮັດບໍ່ໄດ້ ຫາບໍ່ໄດ້ ຄືແບບນີ້ເຮົາຫາໄດ້ ເຮົາກໍບໍ່ຊື້. ເກັບເງິນສ່ວນນັ້ນໄປຊື້ປາແດກແປ້ງນົວ ແບ່ງເບົາພາລະທີ່ເຮົາຈະໃຊ້ຈ່າຍແບບຟຸມເຟືອຍແດ່ຫັ້ນນະ. ນີ້ ມາຫາກໍໜຶ່ງໄດ້ສ່ຳນີ້. ເອົາ ໄປອີກກໍ ໄປຫາອີກກໍເນາະ. ຊ່ວງນີ້ຖືວ່າເປັນລະດູໜໍ່ໄມ້ເນາະ ໜໍ່ໄມ້ກໍຫຼາຍ ໜໍ່ໄມ້ໄລ່ ບັ້ງໄຟ ຫຼືວ່າໜໍ່ໄມ້ເຮົາປູກຫັ້ນແຫຼະ. ແຕ່ວ່ານີ້ນີ້ເປັນໜໍ່ໄມ້ທຳມະຊາດ ແບບທຳມະຊາດເລີຍນະ ເກັບທຳມະຊາດເລີຍ ໄປຫັກເອງ ໄປເກັບເອງ ຢານາງກໍໄປເອົາເອງ ແນວໃສ່ຫຍັງກໍໄປເອົາເອງ ໜໍ່ໄມ້ກໍໄປຫັກເອງ ໄປເກັບ ໄປຫາມາແກງແບບກິນແບບທຳມະຊາດ ແບບບໍ່ມີສານພິດ. ອັນນີ້ກໍກະປູ ໄປກໍໄດ້ເຫັນກະປູໄຕ່ຂຶ້ນມາງຶບໆໆໆ ກໍເລີຍຖ່າຍໃຫ້ເບິ່ງ. ໜໍ່ໄມ້ກໍເປັນຕາມ່ວນ ຫັກເອົາ ຫັກເອົາຫຼາຍໆນີ້ ຫາຄາວດຽວ ອ້ອມໜອງອ້ອມດິນນີ້ນະ ຫາຄາວດຽວກໍໄດ້ເຕັມກະຄຸແລ້ວ ຫັກມ່ວນເປັນມ່ວນ. ສຽງດັງເປາະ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 ຫັ້ນນະ ສຽງດັງມ່ວນແຮງນະ ຫັກໜໍ່ໄມ້ນະ. ຜູ້ໃດໄດ້ຫັກໄດ້ຫຍັງ ຜູ້ໃດເຄີຍຫາກໍຊິຮູ້ດອກເນາະ. ໜໍ່ໄມ້ນີ້ກໍສູງ ສ່ວນຫຼາຍເຮົາຈະບໍ່ໄດ້ຂຸດເອົາ ມີແຕ່ຫັກເອົາ ຫັກເອົາຫັ້ນນະ. ແຕ່ວ່າຄົນກໍບໍ່ໄດ້ມາຫາແດ່. ບາງຄົນກໍອາດຈະບໍ່ຈັກ ເພາະວ່າເປັນປ່າໜ້ອຍດຽວຫັ້ນນະ ເປັນປ່າແຄມເຊໂດນ ແຄມໜອງຫັ້ນນະ ໜ້ອຍດຽວ. ບາງຄົນກໍອາດຈະບໍ່ຈັກວ່າມີປ່າໜໍ່ໄມ້ ແຕ່ວ່າເປັນປ່າໜໍ່ໄມ້ທີ່ວ່າບໍ່ໃຫຍ່ ແຕ່ວ່າເຂົ້າໄປແລ້ວເຮົາຫັກໄດ້ຫຼາຍ ໄດ້ເຕັມຄຸ. ບາງຄັ້ງກໍຫັກໄດ້ເຕັມຄຸຖັງສີ ບາງຄັ້ງກໍໄດ້ເຕັມສອງຄຸດຳນີ້ນະ. ໄປຫັກໄປຫາ ຖືວ່າຫຼາຍເນາະ ຫຼາຍພໍສົມຄວນ. ນີ້ເຮົາກໍມາແລ້ວ ຖືວ່າເຮົາກໍພໍແລ້ວ ໄດ້ເຕັມຄຸ ເຮົາກໍກັບມາ ຖືວ່າຮອດເຮືອນຮອດຊານແລ້ວ. ກໍຊິຂໍໂຕໄປອາບນ້ຳ ມາປອກໜໍ່ໄມ້ ກຽມເຮັດກິນຕອນແລງ. ເອົາໄວ້ພໍ້ກັນໃນຄລິບທີ່ແກງໜໍ່ໄມ້.